ລາຄາເທົ່າໃດອ້າຍ? ລາຄາມັນກະປະມານວ່າ 800,000 ນີ້ແຫຼະ. ປະມານ 800,000 ບໍ່? ແມ່ນ ກໍຊື້ໃບຊື້ຫຍັງກໍປະມານນັ້ນ ປະມານ 800,000 ເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າພີ່ນ້ອງເອີຍ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດເນາະ. ມື້ນີ້ຕອນນີ້ບ່າວຕູນກໍຍັງຢູ່ບ້ານນ້ອງເດີມຄືເກົ່າພີ່ນ້ອງເອີຍ ແຕ່ວ່າບໍ່ໄດ້ໄປຫານ້ອງເດີມ ແຕ່ວ່າຊິໄປຫາຊ່າງພີ່ນ້ອງເອີຍເນາະ. ກໍຄືຊ່າງລ່າງພີ່ນ້ອງເນາະ ກໍມີທາງ FC ເພິ່ນບອກໃຫ້ໄປຫາອ້າຍຊ່າງລ່າງເພິ່ນ ເອີ ຊ່າງລ່າມເພິ່ນເນາະ ໄປຫາຊ່າງລ່າມເພິ່ນນະ ແລ້ວກໍໄດ້ຖ່າຍອັບເດດຊີວິດການເປັນຢູ່ຂອງຊ່າງລ່າມເພິ່ນເປັນຈັ່ງໃດເພິ່ນວ່າເນາະ ກໍມີແຕ່ວ່າຊິໄປຫາຊ່າງລ່າມເພິ່ນເລີຍເນາະ ພີ່ນ້ອງເນາະ ໄປເນາະ. ກໍຄືນີ້ແມ່ນເຮືອນຂອງຊ່າງລ່າມພີ່ນ້ອງເອີຍ ກໍຊິເຂົ້າໄປຫາເພິ່ນເລີຍ ເພິ່ນຍັງຕັດຫຍ້າຢູ່ພີ່ນ້ອງເນາະ. ໂອ້ ພີ່ນ້ອງເອີຍເນາະ ໂອ້ ຕັດຫຍ້າຢູ່ ດຸແທ້. ສະບາຍດີ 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 ສະບາຍດີ. ໂດຍ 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 ເອົາ ຕັດ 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 ຕັດ. ໂອ້ ສະມາດຸແຕ່ວ່າເນາະ ເນາະ ສະມາດຸແທ້ເນາະ ເນາະ. ໂອ້ຍ ບໍ່ທັນເລີຍ. ເອົາ ຊັ້ນກະກະເທີນແລ້ວກະຊິລົມແດ່ຈັກໜ້ອຍໜຶ່ງ ໄດ້ບໍ່? ໄດ້. ມີເວລາຢູ່ບໍ່? ລົມໜ້ອຍໜຶ່ງ. ໄດ້. ໄປໃສມື້ນີ້? ໄປປູກມັນ. ເວົ້າແຮງໄດ໋ FC ເພິ່ນບໍ່ໄດ້ຍິນ. ໄປປູກມັນ. ແມ່ນ. ມັນເຈົ້າຂອງບໍ່? ແມ່ນໆ. ອໍ ຢູ່ບ້ານນີ້ບໍ່? ຢູ່ບ້ານທົ່ນໃຫຍ່. ໂອ້ ບ້ານທົ່ນໃຫຍ່ ຄືບ້ານ ບ້ານພໍ່ເຖົ້າ. ໂອ້ ບ້ານພໍ່ເຖົ້າແມ່ເຖົ້າຢູ່ຫັ້ນ. ແມ່ນ. ໂອ້ ຊ່າງລ່າມເຮົາໄດ້ເມຍແຕ່ພຸ້ນເນາະ. ແມ່ນໆ. ປາດໂທ້ ພີ່ນ້ອງເນາະ ໄປພຸ້ນກັບບ່າວຕູນກໍໄດ້ແວ່ມາຫາຢູ່ ເມື່ອກີ້ບໍ່ເຫັນພີ່ນ້ອງເອີຍເນາະ ກໍບໍ່ວ່າກັນພີ່ນ້ອງ ເນາະ ເນາະ. ອັນນີ້ຄືເຮືອນຊ່າງລ່າມ ຊ່າງລ່າມເນາະ ແມ່ນບໍ່? ແມ່ນ. ເນາະ ມີຫຍັງແດ່ຢູ່ໃນເຮືອນເຂົາ ໃຫ້ພາບ່າວຕູນໄປເບິ່ງໄດ້ບໍ່? ໄດ້. ໄດ້ ໂອເຄ ໄປ ໄປ ໄປ. ມ້ຽນ ບໍ່ມ້ຽນບໍ່ນີ້? ບໍ່ໄດ້ນອນ ບໍ່ຫຼິ້ນບໍ່? ບໍ່ມ້ຽນ ເຮົາຊິຕັດເລີຍ ຢ້ານມັນບໍ່ທັນ ມື້ອື່ນກໍໄປຄືກັນໄປພຸ້ນ. ໂອ້ ນີ້ກໍຍັດເວລາຊິຕັດ. ໂອ້ ບ່າວຕູນມາລົບກວນແລ້ວຊັ້ນ. ພີ່ນ້ອງເນາະ ບ່າວຕູນມາລົບກວນທາງຫຼັງຊ່າງລ່າມເຮົາເນາະ. ໂອເຄ ໄປ ໄປຖ່າຍອ້ອມຮອບເບິ່ງເຮືອນຊ່າງລ່າມພີ່ນ້ອງເອີຍເນາະ. ໂອ້ ຊ່າງລ່າມເພິ່ນກໍມີຈານ ມີໂທລະທັດຢູ່ເດ້ເນາະ. ອັນນີ້ລູກບໍ່? ແມ່ນ. ປາ ສະບາຍດີເດີຫຼ້າເດີ ສະບາຍດີ ໂດຍ ສະບາຍດີ ສະບາຍດີ. ຊື່ຈັ່ງໃດເກາະ? ຊື່ຈັ່ງໃດເຮົານະ? ຊື່ຈັ່ງໃດ? ເປເນາະ ໃໝ່ເປ. ເອີ ເພິ່ນອາຍພີ່ນ້ອງເອີຍເນາະ ເພິ່ນອາຍເນາະ. ເນາະ ກະຫຼັງຈາກທີ່ເຮັດເຮືອນນ້ອງເດີມສຳເລັດເສັດສິ້ນແລ້ວເນາະ ກະຮັບເງິນຄຳລຽບຮ້ອຍແລ້ວເນາະ ກະທາງຊ່າງລ່າມກະເຮັດວຽກເຈົ້າຂອງບັດນີ້ເນາະ ແມ່ນບໍ່? ແມ່ນ. ເຮັດຫຍັງແດ່ ໄດ້ເງິນມາວານນີ້ໄປເຮັດຫຍັງແດ່ລະ? ໄປໃຊ້ໜີ້. ໃຊ້ໜີ້. ແມ່ນ. ມີໜີ້ອີກບໍ່? ມີ. ເທົ່າໃດໜີ້? ລ້ານໜຶ່ງ. ລ້ານໜຶ່ງ. ແມ່ນ. ອໍ ເນາະ ນະ ນັ່ງຢູ່ນີ້ກໍໄດ້ ຊ່າງລ່າມ ນັ່ງຢູ່ນີ້ກໍໄດ້ ເອີ ຈັ່ງບໍ່ເມື່ອຍ ເອີ ເນາະ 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 ກະທາງຊ່າງລ່າມເຮົາເປັນຄົນຂີ້ອາຍພີ່ນ້ອງເອີຍ. ເມື່ອກີ້ນີ້ວ່າຕິດໜີ້ລ້ານໜຶ່ງແມ່ນບໍ່? ກໍຄືລ້ານກີບ. ເອົາໄປເຮັດຫຍັງລ້ານກີບຫັ້ນ? ໄປຊື້ເຂົ້າ ເຂົ້າດາວກ່ອນ ເຂົ້ານີ້ໄປຈ່າຍ ບໍ່ໄດ້ເງິນຈ່າຍ. ໂອ້ ບໍ່ໄດ້ເງິນຈະໄປຈ່າຍ. ແມ່ນ. ກໍຄືແບບວ່າຕອນຊິຊື້ເຂົ້ານີ້ບໍ່ມີເງິນ. ແມ່ນ. ກໍເລີຍໄປຢືມເງິນເຂົາມາລ້ານໜຶ່ງ. ບໍ່ຕ້ອງຊື້ເຂົ້າ ດາວເຂົ້າເລີຍນຳເຂົາ. ດາວເຂົ້າເລີຍ. ແມ່ນ. ລ້ານໜຶ່ງໄດ້ຈັກສອບ? ສອງສອບ. ສອງສອບຕໍ່ລ້ານໜຶ່ງ ກໍຄືສອບລະ 500,000. ສອບ 500,000. ໂອ້ ຖືກໄດ໋ ສອບ 500,000 ຢູ່ໃສເຂົ້າ? ຖືກ ບໍ່ແມ່ນເຂົ້າອ່ອນ ເຂົ້າແຂງ. ໂອ້ ຄືເຂົ້າເກົ່າ. ແມ່ນ. ເຂົ້າ ເຂົ້າເກົ່າ ເຂົ້າແບບເຂົ້າ ແຂງແດ່ ເອີ້ນວ່າເຂົ້າຄ້າງຊັ້ນຊະ ຄ້າງປີ. ບໍ່ແມ່ນເຂົ້າໃໝ່. ຄືຊິແມ່ນແນວນັ້ນແຫຼະ. ເຂົາກໍຂາຍຖືກແດ່. ເນາະ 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 ບໍ່ແມ່ນເຂົ້າໃໝ່ພີ່ນ້ອງເອີຍເນາະ. ກໍເຖິງທາງຊ່າງລ່າມເຮົາເນາະ ກໍຫາກໍມາແມ່ນບໍ່? ແມ່ນໆ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງເນາະ. ເນາະ ໄປກັບເມຍສອງຄົນ. ແມ່ນ. ກັບລູກ. ແມ່ນ. ຈັກຄົນແລ້ວລູກ? ຜູ້ດຽວ. ລູກຄົນດຽວຫັ້ນ? ແມ່ນ. ປາດໂທ້ເນາະ ໄປປູກມັນຢູ່ຫັ້ນ ມັນທາງໄປເຮັດນຳພໍ່ເຖົ້າ ໄປພໍ່ເຖົ້າແມ່ເຖົ້າ. ເປັນຫຍັງຄືໄປເຮັດຢູ່ນີ້? ຢູ່ນີ້ບໍ່ມີດິນ ດິນບ່ອນຂ້ອຍຫັ້ນຍາກ ບ່ອນຢູ່ຫ້ວຍກະປຸຍ ເປັນເຫວ ດິນເປັນຊັ້ນໆ. ໂອ້ ເນາະ ຄວາມໝາຍກໍຢູ່ນີ້ບໍ່ມີດິນ. ບໍ່ມີ. ກໍເລີຍໄດ້ຕ້ອງໄດ້ໄປເຮັດນຳພໍ່ເຖົ້າແມ່ເຖົ້າຢູ່ຫັ້ນ. ແມ່ນ. ເນາະ ພີ່ນ້ອງເນາະ ກໍຄືນີ້ທາງຊ່າງລ່າມ ຜູ້ທີ່ບ່າວຕູນເຄີຍວ່າຂະຫຍັນ ແຕ່ວ່າຂະຫຍັນຜິດທີ່ ຜິດທີ່ແນວໃດ? ເພາະວ່າດິນມັນບໍ່ເອື້ອອຳນວຍ ເພາະວ່າດິນເປັນເຫວ ແມ່ນບໍ່ ເປັນຜາ. ແມ່ນໆ ເປັນໜ້າຜາ ຂະຫຍັນຜິດທີ່ ພີ່ນ້ອງເອີຍ ແບບວ່າບໍ່ມີດິນ ກໍເລີຍໄດ້ໄປເຮັດກັບພໍ່ເຖົ້າແມ່ເຖົ້າຢູ່ຫັ້ນ. ແມ່ນ. ຢູ່ຫັ້ນກໍພໍມີຢູ່ບໍ່ດິນ? ກໍພໍມີແຫຼະ ແຕ່ວ່າມີຫຼາຍກໍບໍ່ຫຼາຍ ແຕ່ເພິ່ນກໍແບ່ງປັນກັນເຮັດ ຜູ້ລະຕອນສອງຕອນແນວນັ້ນເຮັດ. ອໍ ກໍໂອເຄຢູ່ຊັ້ນ. ແມ່ນ. ປີກາຍໄດ້ກໍໄປເຮັດກັນບໍ່? ໄປເຮັດຄືກັນ. ໄດ້ເທົ່າໃດປີກາຍນະ? ໄດ້ລ້ານດຽວ 2 ລ້ານເທົ່ານັ້ນ ເພາະວ່າເຂົາຊື້ມັນບໍ່ແພງ ໂລ 2000 ສ່ຳນັ້ນເຂົາຊື້. ອໍ ລ້ານດຽວສອງດຽວ ພີ່ນ້ອງເນາະ. ເຮືອນນີ້ເຮັດດົນແລ້ວບໍ່ ເຮືອນນີ້? ດົນ. 5 ປີ 6 ປີ. ຄັນມີງົບນີ້ຢາກແອມບໍ່ນີ້? ຢູ່ນອກນີ້ຢາກແອມບໍ່? ແອມແຫຼະ. ຄັນມີງົບ ເພາະວ່າຢູ່ໃນນີ້ເຂົ້າໄປບ່ອນນອນເລີຍແມ່ນບໍ່? ແມ່ນ. ເຮືອນຊ່າງລ່າມ ພີ່ນ້ອງ ເຂົ້າໄປມັນບ່ອນນອນເລີຍ ຢູ່ນອກມັນເປັນຈັ່ງຊີ້ ປະມານຈັກແມັດນີ້? 4 ຄູນ 5. 4 ຄູນ 5 ແມັດ. ແມ່ນ. ຄັນມີແບບງົບແບບຢາກແອມສ່ຳປາກະຈາດນີ້ກໍໂອເຄແລ້ວເນາະ ທາງຊ່າງລ່າມ ພີ່ນ້ອງເນາະ ກໍເປັນຊ່າງ ແຕ່ວ່າບໍ່ມີເງິນຄືກັນ. ເອົ້າ ຢາກຮູ້ວ່າທີ່ມາທີ່ໄປເລີ່ມເຮັດເຮືອນແດ່ ແບບພໍຮູ້ເຮັດເຮືອນແດ່ ໄປຮຽນບໍ່? ໄປຮຽນນຳເຂົາ ນຳພວກຫົວໜ້າຊ່າງເຂົາ. ໂອ້ ແບບເຄີຍເປັນກຳມະກອນ. ແມ່ນ ເປັນກຳມະກອນເຂົາ ເຂົາໄລ່ໃຫ້ວັນ 50 ໂອ້ ວັນລະແສນ. ໂອ້ ແຕ່ກີ້ນະ ເຮົາກໍໄປເລີຍ ເປັນຈັ່ງຊັ້ນໄປ. ອໍ ຕອນແລກນີ້ ເຮົາກໍໄດ້ບົດຮຽນນຳເຂົາ. ໂອ້ ເຄີຍຮູ້ ດີ ເຂົາເຮັດ ດີໆ ກໍຄືຊ່າງລ່າມໃນຕອນແລກນີ້ກໍໄປເປັນກຳມະກອນເຂົາ ເປັນລູກນ້ອງເຂົາ. ແມ່ນ. ກໍເລີຍມາເປັນບົດຮຽນ ກໍເລີຍມາເປັນ ເອີ້ນວ່າ ກໍພໍມີບົດຮຽນ ບໍ່ໄດ້ມາເຮັດເຮືອນເຮັດຊານແນວນີ້. ແມ່ນ. ກໍເລີຍມາເປັນຊ່າງລ່າມເນາະ. ເນາະ ກໍຖືວ່າໄປນຳອ້າຍຊ່າງແດງນີ້ ກໍຖືວ່າເປັນບົດຮຽນຫຼາຍເຕີບແລ້ວເດ້ ເພາະວ່າເຫັນອ້າຍຊ່າງແດງເພິ່ນເຮັດເຮືອນແນວນີ້ແນວນີ້ ກໍຮູ້ແລ້ວວິທີເຮັດບັດນີ້. ຕົວຢ່າງວ່າຄິດໄລ່ ຍົກຕົວຢ່າງວ່າຄືສ່ຳເຮືອນຊ່າງລ່າມນີ້ ສັງກະສີນີ້ເທົ່າໃດ? ຈັ່ງວ່າຄືກັນແຫຼະ ດຽວນີ້ແຜ່ນເທົ່າໃດ ແຜ່ນ ບໍ່ເວົ້າເລື່ອງລາຄາ ເວົ້າເລື່ອງຈັກແຜ່ນເລີຍ. ໂອ້ 20 ປາຍແຜ່ນ. ໄດ້ 25 ແຜ່ນບໍ່? 28. 28 ບໍ່ນີ້? ແມ່ນ 28 ເທິງລົບເລີຍ. ໂອ້ 28 ເທິງລົບ. ໂອ້ ບ່າວຕູນປະເມີນນີ້ 25 ພີ່ນ້ອງເນາະ ປະມານ 28 ພີ່ນ້ອງເອີຍ. ແຕ່ວ່າກໍຊິຖາມຊ່າງອີກ ກໍຊິຖາມຊ່າງລ່າມ ກໍຊິຖາມຊ່າງພຸ້ນ ອ້າຍແດງພຸ້ນ ຈັກໜ້ອຍຊິໄປທັກຖາມເພິ່ນຢູ່ພຸ້ນນະ. ນັ້ນນະ ເອົາ ກະຜູ້ໃຫຍ່ເພິ່ນບອກໃຫ້ມາຖາມວ່າ ຊ່າງລ່າມຢາກໄດ້ຫຍັງ ອຸປະກອນການເຮັດເຮືອນນີ້? ຢາກຫຼາຍແນວແຫຼະ ຢາກໄດ້ຂອງມັນ. ອັນໃດອັນໜຶ່ງເລີຍທີ່ສຳຄັນທີ່ສຸດເລີຍ ຄິດວ່າຄັນມີອັນນີ້ນີ້ຂ້ອຍໂອເຄ ຂ້ອຍໄປໄດ້. ຄິດວ່າແບບ ເຈົ້າຕ້ອງຄິດວ່າໂຕໃດແບບວ່າຂ້ອຍຢາກໄດ້ ແຕ່ຂ້ອຍບໍ່ມີເງິນຊື້ ແບບເອົາສ່ຳໂຕນີ້ຊະ. ສົມມຸດວ່າຂ້ອຍຢາກໄດ້ ເອີ້ນວ່າຫຍັງ ຄ້ອນ ແຕ່ວ່າຄ້ອນ ຂ້ອຍສາມາດຊື້ໄດ້ຢູ່ ຄ້ອນ ເງິນຂ້ອຍເກັບສ່ຳນີ້ສ່ຳນັ້ນ ຂ້ອຍຊື້ໄດ້ຢູ່ ຄ້ອນ 10 20 ພັນ. ແຕ່ວ່າອັນນີ້ນະ ຂ້ອຍຊື້ບໍ່ໄດ້ນະ ໂຕນີ້ນະ ແຕ່ບໍ່ມີເງິນນະ ຂ້ອຍຊື້ບໍ່ໄດ້. ເຈົ້າຢາກໄດ້ຫຍັງ? ແຕ່ວົງເດືອນແລ້ວບໍ່ໄດ້ ບໍ່ມີ. ວົງເດືອນ? ແມ່ນ. ແມ່ນຫຍັງຄືວົງເດືອນ? ແບບການອັນນັ້ນເດ້ ອັນນັ້ນ ການເຮັດເຮືອນ. ໂຕໃດວ່າວົງເດືອນນັ້ນ? ໂຕເຮົາຕັດໄມ້ຫັ້ນເດ້. ໂຕຄືອ້າຍແດງຫັ້ນບໍ່? ເອີ. ໂຕແບບຕັດໄມ້ເຊັກໂຕນັ້ນບໍ່? ເອີ ໂຕນັ້ນ. ໂອ້ ໂຕຕັດ ພວກຊ່າງຕັດໄມ້ມາຈາກໄມ້ແປ້ນເສັ້ນ ໄມ້ແປ້ນ ໄມ້ເສັ້ນພວກນັ້ນບໍ່? ເອີ ໂຕນັ້ນ. ຄັນໄດ້ໂຕນັ້ນຄືໂອເຄເລີຍ. ໂອເຄ. ລາຄາເທົ່າໃດ? ບໍ່ໄດ້ຖາມຄືກັນ ບໍ່ຮູ້ຄືກັນໂຕນັ້ນ. ພໍດີເລີຍ ສອງຄົນຢູ່ນີ້ແຫຼະ. ໂດຍ ຈັ່ງໃດ? ໂດຍ ສະບາຍດີເດີ ອ້າຍແດງເດີ. ໂດຍ ສະບາຍດີ. ມາແຕ່ໃສນີ້? ມາເຮັດວຽກຢູ່ນີ້. ເຮັດວຽກຢູ່ນີ້? ແມ່ນ. ເອົ້າ ນ້ອງມາຄືບໍ່ເຫັນຊັ້ນ? ໂອ້ ເຂົາມາ ກຳລັງມາບາງຢາ. ກຳລັງມາບາງຢານີ້. ໂອ້ ນ້ອງມາສ່ອງເບິ່ງ ໃສເນາະ ບໍ່ເຫັນ ຊິຖາມນີ້ນະ. ໂດຍ ກໍຄືທາງຜູ້ໃຫຍ່ເພິ່ນບອກໃຫ້ຖາມ ຄືຊ່າງລ່າມນະ ເຄື່ອງມືເຮັດວຽກນະ ທີ່ຊ່າງລ່າມຢາກໄດ້ທີ່ສຸດ ອັນໃດອັນໜຶ່ງນີ້ ແມ່ນອີ່ຫຍັງທີ່ຄິດວ່າໄດ້ແລ້ວແບບຮູ້ສຶກວ່າໄປຕໍ່ໄດ້ຫັ້ນນະ? ກໍເລີຍຈະມາທາງຊ່າງລາມ ເພິ່ນວ່າວົງເດືອນ ມັນຫຍັງຄືວົງເດືອນ ອ້າຍແດງ? ວົງເດືອນກໍຕັດໄມ້ຫັ້ນເດ້. ຕົວຕັດໄມ້ຫັ້ນບໍ່? ແມ່ນ. ລາຄາເທົ່າໃດອ້າຍ? ລາຄາມັນກໍປະມານວ່າ 800,000 ນີ້ແຫຼະ. ປະມານ 800,000 ບໍ່? ແມ່ນ. ກໍຊື້ໃບຊື້ຫຍັງກໍປະມານນັ້ນ. ປະມານ 800,000 ເນາະ ເນາະ ພີ່ນ້ອງ ກໍປະມານ 800,000 ພໍດີເລີຍອ້າຍແດງມາ ພໍດີນ້ອງຊິຖາມເລີຍເລື່ອງ ເພາະວ່າມື້ກີ້ນີ້ກໍນ້ອງໄດ້ໄປຖ່າຍອັບເດດເຮືອນນ້ອງຊິມ ຜູ້ໃຫຍ່ເພິ່ນບອກໃຫ້ໄປຖາມວ່າ ຫຼັງຄານີ້ມັນຖືກເທົ່າໃດ? ຫຼັງຄານີ້ ສັງກະສີນີ້ມັນຖືກເທົ່າໃດ? ປະມານຈັກແຜ່ນ? ຫັ້ນນະ ຕາມອ້າຍ ຄືນ້ອງຖາມອ້າຍຊ່າງເລີຍ ຄືຖາມແລ້ວອ້າຍຊ່າງລາມ ຊ່າງລາມເພິ່ນວ່າປະມານ 28 ແຜ່ນ ລວມທັງລົບເລີຍ ປະມານເດ້ ຫັ້ນເພິ່ນກໍວ່າປະມານຄືກັນເດ້ ແຕ່ວ່າກໍຊິຖາມອ້າຍແດງອີກ ປະມານເທົ່າໃດຂອງອ້າຍ? ກໍບໍ່ຮູ້ຄືກັນແຫຼະ ເຮົາຕ້ອງວັດແທກຄັກແນ່. ສັງກະສີແບບໃດ? ໂລຊິງບໍ່? ສັງກະສີປະມານແບບນີ້ແຫຼະ. ແບບນີ້ບໍ່? ແມ່ນ. ແບບນີ້ກໍມັນໄລ່ສັງກະສີເກົ່າແລ້ວແຫຼະ ເຮົາຕ້ອງເບິ່ງປະມານນັ້ນ. ປະມານເທົ່າໃດແລ້ວອ້າຍຄິດວ່າ? ຄັນຊັ້ນກໍຍ່າງໄປຫາ ເຮືອນສ່ຳກັນແຫຼະ ລະສ່ຳເຮືອນຊ່າງລາມນີ້ 4 ຄູນ 5 ກໍຊິປະມານນັ້ນແຫຼະ ປະມານສ່ຳຊ່າງລາມວ່າ 28 ເນາະ. ແມ່ນ ເພາະວ່າເພິ່ນເຄີຍເຮັດ ເນາະ ກໍປະມານ 28 ແຜ່ນ ພີ່ນ້ອງເອີຍເນາະ. ຄັນວ່າໂລຊິງເຮົາກໍປະມານໄດ້ ເພາະອັນນີ້ມັນກໍເຂົ້າແມັດ ເພາະມັນ 50 50 ອະໄລ. ໂດຍ ເພາະວ່າທີ່ຈິງນີ້ກໍຜູ້ໃຫຍ່ເພິ່ນບອກໃຫ້ໄປນຳກັນກັບອ້າຍແດງ ບອກໃຫ້ແດງໄປແທກໄປເບິ່ງ ແລ້ວກໍມາ ເອີ້ນວ່າມາສະເລ່ຍເບິ່ງເລີຍວ່າ ມາຄຳນວນເບິ່ງວ່າມັນຖືກຈັກແຜ່ນ ເຮືອນ 4 ຄູນ 5 ນີ້ມັນຖືກຈັກແຜ່ນ ອັນນະ ຫຼັງຄານະ ແບບສັງກະສີລວມທັງລົບເລີຍ. ແຕ່ວ່າອ້າຍແດງບໍ່ຢູ່ ນ້ອງກໍເລີຍໄປຜູ້ດຽວ ກະວ່າຊິຖາມນຳຫຼັງ ກໍພໍດີອ້າຍແດງມານີ້ກໍຊິໄດ້ຖາມນີ້ ກໍພໍດີ 28 ແຜ່ນເນາະ. ໂອເຄ. 28 ແຜ່ນສຳລັບສັງກະສີ ແຕ່ວ່າລາຄານີ້ເຮົາຍັງບໍ່ຮູ້ວ່າເທົ່າໃດ ມັນມີຫຼາຍລາຄາແມ່ນບໍ່ ສັງກະສີ? ແມ່ນ ແມ່ນ. ຄືສັງກະສີແບບຊ່າງລາມນີ້ເທົ່າໃດນີ້? ແບບຊ່າງລາມ ກໍບໍ່ຮູ້ຄືກັນເດີ ປະມານ 50 ປາຍຢູ່. 50 ປາຍພັນບໍ່? ເພາະວ່າບໍ່ຕູນກໍຍັງບໍ່ເຄີຍຊື້ຄືກັນ. ຄັນຂອງລາວນີ້ສ່ຳນັ້ນນະ ຂອງລາວ. ປົກກະຕິທີ່ຊື້ອັນສັງກະສີໃສ່ນີ້ນະ ເຮືອນອ້າຍນ້ອຍນີ້ເທົ່າໃດບໍ່? ແຕ່ວ່າທີມງານເຮົາຊື້ເນາະ. ຂ້ອຍບໍ່ໄດ້ຊື້ຕົວນັ້ນ. ທີມງານຊື້. ທີມງານຊື້. ໂອ້ ບໍ່ຈື່ແຫຼະ ແຕ່ວ່າບໍ່ຕູນກໍຊິເຂົ້າໄປຖາມ ຖ້າມີແບບຜູ້ໃຫຍ່ເພິ່ນບອກໃຫ້ໄປຖາມກໍຊິໄປຖາມນະ. ປະມານແຜ່ນ 60 ສ່ຳນັ້ນ. ມັນທຳອິດ 50. 50 ຄືປະມານເລີຍເທົ່າໃດ ປະມານລາຄານີ້? ປະມານ 60 ສ່ຳນັ້ນ. ປະມານ 60 ເນາະ ກໍຄືລາຄາປະມານ 60 ພີ່ນ້ອງເອີຍ ທາງລາຄາສັງກະສີ ເພາະວ່າດຽວນີ້ມັນກໍເພີ່ມຂຶ້ນ ເພີ່ມຂຶ້ນ ອັນນະ ສັງກະສີ ມັນກໍຂຶ້ນເລື້ອຍໆ ມັນບໍ່ຄົງທີ່. ແມ່ນ. ເຮົາກໍຄຳນວນບໍ່ໄດ້ເນາະ. ແມ່ນ ແຕ່ວ່າຈຳນວນແຜ່ນນີ້ມັນ 28 ແລ້ວເນາະ ທີ່ແນ່ນອນເນາະ ສຳລັບເຮືອນປະມານນີ້ ແມ່ນ 28 ແຜ່ນແລ້ວ ລວມ ສາມແຜ່ນ. ແມ່ນ ບໍ່ເວົ້າເລື່ອງເຫຼືອເດ້ຕົວນີ້ເດ້ ເວົ້າແບບພໍດີເລີຍ. ບໍ່ເຫຼືອ. ບໍ່ເວົ້າເຫຼືອ ລວມທັງລົບ ເອົາແບບ ເອົາບໍ່ເຫຼືອຊະ ເອົາຄັນແບບວ່າ ບໍ່ເຫຼືອ 25 ບໍ່ພໍຊະ ບໍ່ພໍ ສົມມຸດສ່ຳບໍ່ພໍໜຶ່ງອັນ ຫຼື ສອງອັນ ເຮົາກໍໄປຊື້ໃໝ່ ແປວ່າຄັນເຮົາຊື້ເຫຼືອ ເຈົ້າໄລ່ວ່າຂ້າງລະ 10 ບໍ່? ເອີ. ຄັນວ່າຊື້ເຫຼືອກໍອີ່ຕົນເພິ່ນອີກ ຄັນຊື້ເຫຼືອສົມມຸດເນາະ. ຈັກແມັດ ພໍດີເລີຍ 25 ເລີຍ ເນາະ. ນີ້ກໍ 5 ແມັດເດ້ ຄວາມຍາວນີ້ 5 ແມັດ ນີ້ຕົວນີ້ 5 ແມັດ ຄວາມຍາວ ກໍສ່ຳກັນເລີຍ ເຮືອນຊ່າງລາມກັບເຮືອນນ້ອງຊິມເນາະ ສ່ຳກັນບໍ່? ແມ່ນ. ແມ່ນ. ຂ້ອຍລະເຮັດ ສ່ຳກັນ ເຮັດເອງບໍ່ນີ້? 25 ເຮັດເອງ. ຈື່ຢູ່ບໍ່ເທົ່າໃດນີ້? 25. 25 ບໍ່? 25 ພໍດີເລີຍ. ເອີ 25 ແຜ່ນຊັ້ນ ຖືກແລ້ວ ບ່າວຕູນວ່າ 25 ແຜ່ນ. ຕອນຂຶ້ນໄປຫານ້ອງຊິມເມື່ອກີ້ນີ້ກໍວ່າປະມານ 25 ແຜ່ນ ເຮືອນນະ ປະມານ 25 ແຜ່ນ. ແຕ່ວ່າຄິດວ່າກໍຄັນ ຄືຜູ້ໃຫຍ່ເພິ່ນບອກໃຫ້ໄປຫາຫັ້ນ ກໍຊິມີງານອີກແລ້ວ ອ້າຍແດງບັດນີ້ ທັງອ້າຍແດງທັງທີມງານນັ້ນແຫຼະ ຄືຄາດວ່າ ແຕ່ວ່າບໍ່ຮູ້ວ່າເພິ່ນຊິຫາເຮົາບໍ່ ຕົວນີ້ກໍອີກເລື່ອງໜຶ່ງ. ບໍ່ເປັນຫຍັງ ບໍ່ເປັນ ໂດຍ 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 ໂດຍ. ຫາໃຜກໍໄດ້ນະ. ໂດຍ ໂດຍ ໂດຍ. ໂອເຄ ຕາມ ໄດ້ແລ້ວ ແລ້ວເຮືອນຊານກໍໄປໃສດຽວນີ້? ເຮັດວຽກສ່ວນຕົວນີ້ແຫຼະ. ເຮັດຫຍັງຊີວິດສ່ວນຕົວ? ມື້ນີ້ກໍໄປແທກ ອັນນ່າ ຫ້ອງກາເຟ. ຫ້ອງກາເຟ ປູກກາເຟບໍ່? ກາເຟຫຍັງ? ປູກກາເຟຫວຽດເຮົານີ້ແຫຼະ. ກາເຟກາເຕມໍ? ບໍ່ ກາເຟກາງຫວຽດເຮົາ. ກາເຟກາງຫວຽດໂຕເຕ້ຍ. ແມ່ນ. ອໍ ກະຕິໂຕເພິ່ນ ບໍ່ແມ່ນສີໜ້າເດີ ໂຕເພິ່ນປູກຢູ່ຄອຍໜອງເຫຼົ້າຫັ້ນບໍ່? ແມ່ນບໍ່? ແມ່ນ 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 ແບບນັ້ນ. ອໍ ຄັກສຸດກັນຕອນນັ້ນເນາະ. ເອົາ ຊ່າງລາມ ຂອບໃຈຫຼາຍໆເດີ ເຮັດເລີຍ. ກະບ່າວຕູນມາລົບກວນເພິ່ນ ມັນຕັດຫຍ້າຢູ່ ແຕ່ວ່າບ່າວຕູນຢາກມາຖາມເລື່ອງອັນນັ້ນຫັ້ນເນາະ. ເອົາ ເຮັດວຽກເລີຍ ເຮັດວຽກເລີຍນະ ເພິ່ນຕັດຫຍ້າຢູ່ພີ່ນ້ອງ. ໃຫ້ບ່າວຕູນມາລົບກວນພີ່ນ້ອງເອີຍ. ເອົາ ເຮັດເລີຍ ເຮັດເລີຍ. ເອົາລຳມັນໄປພຸ້ນເລີຍ. ໂດຍ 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 ເຮັດຊັ້ນນະ. ໂດຍ ໂດຍ ໂດຍ. ອ້າຍແດງເຮັດຫຍັງຢູ່ພຸ້ນ? ພໍດີເລີຍລະ ຢາກໄປເບິ່ງໄກ່ອ້າຍແດງນີ້. ອະນາໄມກາງນາ. ໂອ້ ອະນາໄມກາງນາ ໄປ ໄປ ໄປເນາະ ພີ່ນ້ອງເອີຍ. ເພາະວ່າເຮົາກໍເລີ່ມຊິລົງໄຮ່ລົງນາເດ້. ໂອ້ ຄັກສຸດ. ເອົ້າ ບ່າວຕູນກໍມາຫາຊ່າງລາມ ພໍດີມາພໍ້ອ້າຍແດງຢູ່ນີ້ ເພິ່ນກໍມານາ ມານີ້ ມາຖຽງນາຕະຫຼອດ. ປາຫຼາຍບໍ່? ປາກໍ ຍັງບໍ່ປານະ? ປາຊິວມັນມີຢູ່. ນີ້ ຊິໄດ້ຊື້ມອງຫຼັກແລ້ວນີ້. ເອົາໂລດແຫຼະ. ເນາະ ປາ ໄກ່ກຳລັງແຜ່ພີ່ນ້ອງເນາະ. ໄກ່ອ້າຍແດງ ມີໄຟບໍ່? ມີ ມີ ແຕ່ບໍ່ໄດ້ໄຕ້ໃຫ້ມັນ. ໂຕນີ້ນີ້ ໂດຍ ໂດຍ. ດອກມັນຂາດ. ໂຕນີ້ນີ້ ອ້າຍເຮັດຫຍັງແທ້ໂຕນີ້? ກໍເຮັດໝ່ອງຊິຢູ່ນີ້ແຫຼະ. ໝ່ອງຊິຢູ່ແບບຢູ່ເລີຍ ຊິມາຢູ່ນີ້ບໍ່? ໂອ້ ມືດອ້າຍເອີຍ. ເຈົ້າ. ເອົ້າ ໄຟກໍມີຄົບຊຸດຂອງອ້າຍເພິ່ນ. ເພາະວ່າຢາກຢູ່ນີ້ແຫຼະ. ໂດຍ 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 ໂດຍ. ເຮົາກໍບາງຄືນກໍນອນ ນອນນີ້ເລີຍ. ນອນນີ້ເລີຍ. ນອນຢູ່ໃສນີ້? ນີ້ແຫຼະ. ນອນຢູ່ນີ້. ໂດຍ. ປະ ພີ່ນ້ອງເອີຍ ອ້າຍແດງນອນ ບໍ່ຢ້ານບໍ່ ໂຈນຫຍັງເຂົ້າມາບໍ່? ບໍ່ຢ້ານຫຍັງດອກ. ນີ້ ເພາະວ່າຄົນບ້ານໃນບ້ານ. ອັນນີ້ຍັງບໍ່ທັນແລ້ວເທື່ອ ແຕ່ວ່ານີ້ ຍັງ ຍັງ. ປະມານຈັກເປີເຊັນລະ ອ້າຍຕີວ່າເຮືອນອ້າຍນີ້? ກຳລັງໄດ້ປະມານ 30. ປະມານ 30 ເປີເຊັນ. ແມ່ນ. ທີ່ຢຸດນີ້ຄືຄາວຽກ ຫຼືແບບບໍ່ມີງົບ? ບໍ່ມີງົບ. ອໍ. ບໍ່ມີງົບ. ບໍ່ມີງົບຊິເຮັດຕໍ່ເນາະ. ແມ່ນ. ກໍຄືອ້າຍສຳເຮັດຢູ່ນີ້ ກໍມີເຮືອນຢູ່ນີ້ ກໍຊິມາຢູ່ນີ້ບໍ່ ຫຼືວ່າອັນນີ້ເປັນຖຽງຊື່ໆ? ອັນນີ້ຄັນວ່າມັນແລ້ວ ແລ້ວກໍມາຢູ່ນີ້. ຊິຍ້າຍມາຢູ່ນີ້ເລີຍ ທັງຄອບຄົວເລີຍ? ບໍ່ ຍ້າຍແບບວ່າຍ້າຍໄປຍ້າຍມາແຫຼະ. ຢູ່ນີ້ກໍຢູ່ ຢູ່ຫັ້ນກໍຢູ່. ເວລາເຮົາມາເຮັດນາແລ້ວ ເຮົາກໍມາຢູ່ນີ້. ອໍ ນາຢູ່ໃສ? ນາຢູ່ເບື້ອງນີ້? ນາຢູ່ຂ້າງເທິງນີ້. ຢູ່ພຸ້ນບໍ່? ໂດຍ. ຂຶ້ນໄປນີ້ກໍແມ່ນແຫຼະ. ຊິໄດ້ໄປຢາມເດີຈັ່ງນັ້ນ. ເຈົ້າ ເຈົ້າ ເຈົ້າ. ພໍດີເຫັນໜ້າກໍ ໄກ່ອ້າຍແດງ ຈອງແດ່ເດີ ສອງໂຕເດີ. ເລືອກເອົາໂລດ. ແຕ່ວ່າສ່ຳນີ້ຢ້ານລ້ຽງບໍ່ເກີດນະ ສ່ຳນີ້ນະ. ແມ່ນ. ຢາກໄດ້ແບບໃຫຍ່ໜ້ອຍໜຶ່ງ. ຢ່າງໜ້ອຍນີ້ມັນກະຕາຍຫຼາຍເລີຍ. ແມ່ນບໍ່? ເອົາມາປ່ອຍຢູ່ພຽງ 40 ແບບປ່ອຍໄປເລີຍນະ ເຮົາກໍບໍ່ມີເວລາຊິ. ບໍ່ ຄັນປ່ອຍນີ້ ຕາມບ່າວຕູນສຶກສາເບິ່ງ ເຮົາປ່ອຍລະເລີຍໄກ່ນະ ມັນກໍບໍ່ໂອເຄຄືກັນເດ້. ໝາ ໝາມາກິນ. ແມ່ນ ໜຶ່ງນີ້ມັນມີພະຍາດຫຼາຍຢ່າງ ໝາບໍ ງູບໍ ນົກອີ່ຫຍັງແຫຼະທີ່ມັກກິນໄກ່. ແນ່ນອນ. ນົກແລວ ທີ່ມັກກິນໄກ່ ມັນບໍ່ໂອເຄ. ແຕ່ວ່າຄັນຂັງຫຼາຍກໍບໍ່ໂອເຄ ມັນຕອດກັນ ແລ້ວມັນເປັນພະຍາດເລີຍ. ແມ່ນ. ມັນຕອດກັນ. ຕ້ອງໄດ້ເຄິ່ງຂັງເຄິ່ງປ່ອຍ ແນວນັ້ນ. ນີ້ມັນກໍ ໂອເຄ ຄືວ່າແຫຼະ ມັນເສຍຫຼາຍ. ມື້ນັ້ນກໍງູຢູ່ນີ້ ຕີນຳບໍ່ທັນ ມັນມາຈອບເລີຍຢູ່ງູ. ໂດຍ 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 ໂດຍ. ນີ້ຫາກໍມາແຕ່ບ້ານເນາະ. ແມ່ນ. ຄືດຸແທ້ ໄປນັ້ນມານີ້ ໄປນັ້ນມານີ້. ບໍ່ຈັກຊິເຮັດອັນເນາະ ເຮົາມື້ ກະຄົນມັນບໍ່ໄດ້ຫຼາຍ ມີແຕ່ສາມສີ່ຄົນ. ຄົນເຮັດວຽກມີແຕ່ສາມຄົນສີ່ຄົນເທົ່ານັ້ນ. ແມ່ນ. ກໍຄືມີເອື້ອຍເນາະ. ແມ່ນ. ທາງບ່າວຕູນກໍຖືກເອີ້ນເອື້ອຍຫັ້ນແຫຼະ. ເມຍຂອງອ້າຍແດງກໍເອີ້ນເອື້ອຍແລ້ວເນາະ. ແມ່ນໆ. ແລ້ວກໍມີທາງນ້ອງນຸ່ງ ຈັກປີແລ້ວ ອາຍຸຈັກປີແລ້ວລູກອ້າຍ? ລູກອ້າຍກໍ 17 ປີ. ຜູ້ໜຶ່ງ 17 ປີ. ມີຄົນດຽວ. ຄົນດຽວຫັ້ນ? ໂດຍ. ໂອ້ ຜູ້ຊາຍ. ຜູ້ຊາຍ. ກໍດີແລ້ວໄດ້ຜູ້ຊາຍ ແບບມີຄົນເຮັດວຽກ ແຕ່ຜູ້ຍິງນີ້ມັນບໍ່ເຮັດ ຄືແບບມັນບໍ່ເຖິງຂັ້ນຜູ້ຊາຍດອກ. ຜູ້ຊາຍຄັນຄົນດຸນີ້ ໂອ້ຍ ເຮັດໃຫ້ຄັກ. ເພິ່ນກໍຊ່ວຍແຮງໄປຢ່າງໜຶ່ງ. ໂດຍ ຍັງຮຽນບໍ່ຜູ້ຊາຍ? ບໍ່ ບໍ່ ສ້າງຄອບຄົວແລ້ວ. ສ້າງຄອບຄົວແລ້ວ. ແມ່ນ. ໂອ້ ແລ້ວກໍມີ ໃນເຮືອນນີ້ກໍມີລູກ ແລ້ວກໍມີເມຍ. ແມ່ນ. ມີອ້າຍແດງ. ມີຫຼານອີກພ້ອມ. ຫຼານອີກ. ໂດຍ. ແລ້ວກໍມີເອື້ອຍ. ແມ່ນ. ເປັນຫ້າຄົນແລ້ວເດ້. ຫ້າຄົນ. ເຮືອນກຳກອກເພິ່ນວ່າ ຫຼືວ່າຈະກຳໃຫຍ່? ບໍ່ ກຳກອກເກົ່າຫັ້ນ. ກຳກອກນີ້ບໍ່? ໂດຍ. ທາງອອກນີ້ຮອດເລີຍ. ແມ່ນເລີຍ. ແມ່ນໆ ອອກປຸບກໍແມ່ນຮອດປັບໂລດ. ເຮືອນຢູ່ຟາກເບື້ອງນັ້ນ. ເຮືອນອ້າຍຢູ່ຂ້າງລຸ່ມພຸ້ນ. ໄປລົງລຸ່ມມີຮ້ານບໍ່? ແມ່ນໆ ລຸ່ມເຮືອນນ້ອງໂກະ. ຜູ້ໃດເນາະ ນ້ອງໂກະ? ສາວໂກະ ສາວໂກະ. ຜູ້ໃດເນາະ ສາວໂກະ? ຈັ່ງວ່າແຫຼະ ນ້ອງບໍ່ເຄີຍໄປກໍບໍ່ຮູ້. ສາວງາມບໍ່? ກະງາມແດ່ຫັ້ນແຫຼະເນາະ. ຄັນສາວໂກະຄົນດັງແລ້ວຊັ້ນ ຄົນດັງຢູ່ໃນບ້ານ. ຢອກ ຊິປະມານນັ້ນແຫຼະ. ໂດຍ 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 ບ່າວຕູນຍັງບໍ່ເຄີຍໄປ. ເອົ້າ ເອົາມາຂາຍບໍ່ນີ້? ບໍ່ ມັນຫົກແລ້ວ ຊິຫຼົກເອົາມາ ເອົາໄປປູກ. ເອົາໄປປູກຢູ່ພຸ້ນ. ແມ່ນ. ປາດ ແມ່ນຫຍັງນີ້? ພວກຫົວອີ່ຫຍັງ? ຜັກອີຄູ. ແລ້ວກະຜັກບົວ ຜັກອີຄູ ຜັກບົວ ຂາຍໄດ້ເດ້ອ້າຍ ອ້າຍຄືບໍ່ຂາຍເລີຍ? ຈັ່ງວ່າບໍ່ໄດ້ຖາມຕະຫຼາດເພິ່ນ. ເນາະ ເອົາເນາະ ກະບ່າວຕູນກະມາຫາຊ່າງລາມ ແລ້ວກະມາຖາມຊ່າງລາມ ເພາະວ່າທາງຜູ້ໃຫຍ່ເພິ່ນກະຊິແມ່ນເຫັນໃຈຫັ້ນແຫຼະ ແບບເພິ່ນເຫັນໃຈນະ ເພິ່ນກະເລີຍຢາກໃຫ້ຖາມຊ່າງລາມ. ບໍ່ແມ່ນແຕ່ຊ່າງລາມດອກ ພໍ່ລອຍເພິ່ນກະໃຫ້ຖາມ ໃຫ້ຖາມເບິດສາມເລີຍ ແຕ່ວ່າທາງ ແມ່ນ ທາງພໍ່ລອຍນີ້ ມື້ນັ້ນຫັ້ນອ້າຍໄດ້ຜູ້ດຽວ. ແມ່ນ ໝູ່ເພິ່ນບໍ່ທັນໄດ້ໄດ້. ແມ່ນ ທາງເລີຍທາງແມ່ວ່າ ໃຫ້ຖາມແດ່ເດີ ເພິ່ນບອກໃຫ້ຂ້ອຍກະ ໂດຍ ຂໍມື້ແລງກ່ອນຊິຖາມໃຫ້. ໂດຍ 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 ນີ້ບ່າວຕູນຖາມກະແຮ່ງດີ. ໂດຍ ໂດຍ ແຕ່ວ່າກະຊິຝາກນຳອ້າຍເລີຍ ຖາມພໍ່ລອຍເດີ. ໂດຍ ໂດຍ ແຕ່ວ່າບ່າວຕູນກະຊິເຂົ້າໄປຫາ ກະເພາະວ່າຂີ່ລົດນຳທີມງານ ກະຢ້ານຊິບໍ່ທ່ວງບໍ່ທັນ. ຈ້າ ກະພໍດີເລີຍໄດ້ເຈີອ້າຍ ໄດ້ພໍ້ອ້າຍ ກະຝາກນຳອ້າຍເລີຍ ຖາມທາງພໍ່ລອຍເລີຍ ວ່າເພິ່ນຊິເອົາຫຍັງຫັ້ນນະ ອຸປະກອນການສ້າງນີ້ນະ. ນັກວົງຢານີ້ກະບອກລາວແລ້ວວ່າ ຂຶ້ນມາພີ້ເດີ ເພາະຂ້ອຍກະຢາກປະສານໝູ່ເພິ່ນສອງຄົນຄືກັນ ວ່າຢາກຖາມວ່າຢາກໄດ້ຫຍັງ ແລ້ວກະຢາກແຈ້ງໃຫ້. ແມ່ນໆ ນີ້ບ່າວຕູນມາແລ້ວກະແຮ່ງດີ. ເພາະວ່າບ່າວຕູນກະຕິດຕໍ່ຫາອ້າຍບໍ່ໄດ້ ອ້າຍບໍ່ໄດ້ຕອບຊ້ຳ ໃນເຟສເບິ່ງ ບໍ່ເຫັນໜ້າ. ເບິ່ງ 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 ໂອເຄ ຂອບໃຈຫຼາຍໆເດີອ້າຍເດີ ນ້ອງຊິກັບກ່ອນ. ໂດຍ ໂດຍ ເປັນແນວໃດລະ ນ້ອງຊິປະສານຫາເດີ. ໂດຍ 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 ເອົາ ກັບກ່ອນ ກັບກ່ອນ. ໂດຍ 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 ເອົາເນາະ ເມື່ອກີ້ນີ້ກະການມາຫາຊ່າງລາມ ມາຖາມເລື່ອງເພິ່ນຢາກໄດ້ຫຍັງ ເພາະວ່າຜູ້ໃຫຍ່ເພິ່ນຝາກໃຫ້ຖາມພີ່ນ້ອງເນາະ. ໂດຍ ໂດຍ ແລ້ວກະມາຖາມເລື່ອງໄອ້ຊ່າງແດງວ່າ ຊຳເຮືອນນ້ອງຊິມນີ້ໃສ່ສັງກະສີຈັກແຜ່ນ ທາງໄອ້ຊ່າງແດງເພິ່ນກະວ່າປະມານຢູ່ 25 ແຜ່ນພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ບ່າວຕູນກະຊິຂໍຈົບຄລິບຢູ່ບ່ອນນີ້ເລີຍເດີເນາະ. ສຳລັບຄລິບຕໍ່ໄປ ຖ້າໄດ້ເຮັດຫຍັງກະຊິອັບເດດໃຫ້ທາງພໍ່ໆແມ່ໆໄດ້ເບິ່ງນຳກັນພີ່ນ້ອງເນາະ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີເດີ ເຈີກັນໃນຄລິບຕໍ່ໄປ.